ຢາກມີຜູ້ດູແລ. ຢາກມີຜູ້ດູແລ. ຢາກມີຄົນດູແລບໍ່ນ້ອງຫຼ້າ? ໂດຍ. ໃຫ້ດູແລແບບໃດ? ແບບຫຍັງວະ? ເວົ້າມາເບິ່ງດູ ນ້ອງຢາກໃຫ້ດູແລແບບໃດ? ແບບຢາກໃຫ້ດູແລແບບ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ຊ່ອງຢູທູບບ່າວລາວພາເພີນຄືເກົ່າ ຄືເດີມເພີ່ມເຕີມພີ່ນ້ອງເອີຍ. ເຂົ້າມາອັບເດດນ້ອງດິວເນາະ ມື້ນີ້ກໍດີເນາະ ມາອັບເດດອີກເທື່ອໜຶ່ງພີ່ນ້ອງເອີຍ. ມາເຮືອນຮອດຊານຂອງນ້ອງເພິ່ນມື້ນີ້ກໍດີເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ສຳລັບ FC ທັງຜູ້ເກົ່າຜູ້ໃໝ່ເນາະ ຝາກເປັນກຳລັງໃຈໃຫ້ເດີເນາະ. ຂໍ້ມູນການຕິດຕໍ່ຂອງນ້ອງເພິ່ນຂຶ້ນຢູ່ໃນໜ້າຈໍເນາະ ທັກມາແອັດມາຫາແອັດມິນເດີ ເຮົາກໍຍິນດີທີ່ຈະແຈກເນາະ ຊ່ອງທາງການຕິດຕໍ່ຂອງນ້ອງເພິ່ນເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ບໍ່ໄລຍະຫ່າງເນາະ ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກນ້ອງເພິ່ນພ້ອມໆກັນ ໄປ. ພີ່ນ້ອງເອີຍເນາະ ກັບມາພົບມາພໍ້ກັບນ້ອງສາວເພິ່ນອີກເທື່ອໜຶ່ງເນາະ. ນ້ອງທິບເດ້ເນາະ ແມ່ນບໍ່? ນ້ອງດິວ. ນ້ອງດິວ. ໂດຍ. ປາດໂຕ ເວົ້າໄປລະບາດນີ້ ນ້ອງທິບວ່າຊັ້ນ. ນ້ອງດິວ. ຫຼົງໜ້າຫຼົງຫຼັງພີ່ນ້ອງ. ໂດຍ ສະບາຍດີນ້ອງດິວ. ສະບາຍດີ. ສະບາຍດີ. ອີກເທື່ອໜຶ່ງເນາະ ນັ່ງກ່ອນພີ່ນ້ອງເອີຍ ຄັນບໍ່ນັ່ງນີ້ບໍ່ໄດ້ເດ້ນີ້ ຕະຄິວແດກໂລດເດ້ນີ້ ຕະຄິວກິນຂາ. ອາໂຕ ຜູ້ສາວກະທຳມະດາພີ່ນ້ອງເອີຍ ຕ້ອງອົບຜິວແດ່ຈັກໜ້ອຍເນາະ. ໜ້າຮ້ອນແດ່ເນາະ. ແມ່ນ. ຢູ່ຜິວເສຍ. ໜ້າຮ້ອນ ອັນນ່າ ມື້ນີ້ໄປທາງໃດນ້ອງຫຼ້າ? ບໍ່ໄດ້ໄປຫຼິ້ນທາງໃດບໍ່? ຢູ່ຫຼິ້ນແຖວບ້ານ. ໂອ້ ຢູ່ແຖວບ້ານ. ເຄີຍເຂົ້າໄປໃນເມືອງຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ບໍ່ເຄີຍເຂົ້າໄປໃນເມືອງພີ່ນ້ອງເອີຍ. ໄປໃນບ້ານ. ມື້ນະເຮົາກະສຳພາດນ້ອງເພິ່ນໄປເທື່ອໜຶ່ງແລ້ວ ກະມີໜຸ່ມໆ ໄປໂຍະດຶກບັກຍົມລົງມາໃສ່ນ້ອງດິວນີ້ ນົກບໍ່ ຫຼືອີຫຍັງເນາະ. ກະມີໜຸ່ມໆ ກະໃຫ້ຄວາມສົນອົກສົນໃຈຢູ່ເນາະ ແຕ່ກະບາງຄົນເພິ່ນກະຍັງສັບສົນພີ່ນ້ອງເອີຍເນາະ ເພິ່ນກະຍັງສັບສົນຢູ່ຫັ້ນນະ ວ່ານ້ອງຄົນໃດອອກມາເປີດໃຈ ນ້ອງຄົນໃດບໍ່ເປີດໃຈກັນແນ່ຫັ້ນນະ. ເພາະວ່າສຳພາດຄູ່ເດ້ມື້ນະ. ເພິ່ນບໍ່ຮູ້ເນາະ. ແມ່ນ. ແຕ່ມາມື້ນີ້ກະເພື່ອເປັນການແບບວ່າ ຊິມາອັບເດດ ແລ້ວກະມາແກ້ຂ່າວໃໝ່ ກະຄືເປີດໂຕ ຫຼືວ່າເປີດໃຈຢ່າງເປັນທາງການເລີຍ ມື້ນີ້ນະ. ເປີດຕົວຈິງເລີຍ. ແມ່ນ ເປີດໃຈແບບ 100% ໄປເລີຍເນາະ ນ້ອງຫຼ້າເນາະ. ໂດຍ. ສະຖານະນີ້ກະໂສດ 100% ເນາະນ້ອງເນາະ. ໂດຍ ສະຖານະກະໂສດ 100%. ເຈົ້າເຊື່ອບໍ່ບ່າວຈ້ອຍ? ເຊື່ອ ເຊື່ອຢູ່ ເຊື່ອຢູ່. ເຊື່ອບໍ່? ນ້ອງຜູ້ງາມປານນີ້ໄດ໋ວ່າໂສດນະ ເຈົ້າເຊື່ອຈັກເປີເຊັນ? 50%. ອ້າວ 50% ເພາະວ່າເວົ້າໄປລະບາດນີ້ ເວົ້າໄປແລ້ວບາດນີ້. ບ່າວຈ້ອຍບໍ່ເຊື່ອແລ້ວ ເພາະວ່າເຫັນນ້ອງງາມເດ້ເນາະ. ໂດຍ ຈັ່ງໃດກໍຕ້ອງມີຄົນມາລົມມາຄຸຍຢູ່ແລ້ວວ່າຊັ້ນ ແຕ່ວ່າບໍ່ມີຄົນຄອງໃຈຫັ້ນນະພີ່ນ້ອງເອີຍ. ໂດຍ ບໍ່ມີຄົນຄອງໃຈ. ຄົນເຮົາຄົນໂສດນະ ມັນກໍຕ້ອງມີຄົນລົມຄົນຄຸຍເປັນທຳມະດາຫັ້ນແຫຼະ. ໝາກຍົມຫວານບໍ່ຈັກເນາະ. ໂດຍ. ເບິ່ງຈະຄືໝາກຍົມຫວານໄດ໋ ໝາກແບບນີ້ນະ. ມີຄົນມາຄຸຍຫຼາຍບໍ່? ກໍບໍ່ປານໃດ. ແບບວ່າເປີດໃຈ ມີຜູ້ບ່າວແລ້ວບໍ່ ຫຼືວ່າຍັງ? ຍັງ. ຍັງບໍ່ມີ. FC ຍັງມີຄວາມຫວັງເດ້ພີ່ນ້ອງເອີຍ. ຍັງມີຄວາມຫວັງ. ແມ່ນ. ຄົນທີ່ເຂົ້າມາ ຈີບມາຄຸຍເນາະ. ຄົນທີ່ເຂົ້າມາໃໝ່ກໍຍັງມີຄວາມຫວັງແຫຼະ ເພາະວ່ານ້ອງເພິ່ນຍັງໂສດຫັ້ນນະ ຍັງເປີດສະຖານະຢູ່ ເປີດໄຟຂຽວຢູ່ຫັ້ນນະ ບໍ່ມີຂໍ້ຜູກມັດໃດໆທັງສິ້ນ. ໂສດກໍຄືໂສດ ໂສດຄືບໍ່ມີໃຜ. ໂດຍ ຢາກມີຜູ້ດູແລ. ຢາກມີຜູ້ດູແລ. ຢາກມີຄົນດູແລບໍ່ນ້ອງຫຼ້າ? ໂດຍ. ໃຫ້ດູແລແບບໃດ? ແບບຫຍັງວະ? ເວົ້າມາເບິ່ງດູ ນ້ອງຢາກໃຫ້ດູແລແບບໃດ? ແບບຢາກໃຫ້ດູແລແບບ ຄອຍຊັບພອດຊ່ວຍເຫຼືອນີ້ບໍ່? ໂດຍ. ຫຼືວ່າເຮົາຂາດເຫຼືອຫຍັງກໍໃຫ້ເຂົາຊ່ວຍເຫຼືອແບບນີ້ບໍ່? ໂດຍ. ອໍ ຢາກໄປໃສກໍໃຫ້ພາໄປແບບນີ້ບໍ່? ໂດຍ. ໂອ້. ຢາກມາໃຫ້ເປັນໄມ້ກັນໃຫ້ນີ້ບໍ່? ໄມ້ກັນໝາກເຫັບເນາະ. ເພາະວ່ານ້ອງກໍບໍ່ມີໃຜເດ້. ແມ່ນ ແລ້ວຢາກໃຫ້ໜຸ່ມທາງໃດນ້ອງຫຼ້າມາດູແລນີ້ ໃນໃຈນ້ອງນີ້? ຄົນໄທກໍໄດ້ ເມືອງນອກກໍໄດ້. ອໍ ລາວກໍໄດ້ບໍ່? ລາວນອກ. ລາວນອກ. ບໍ່ ແບບວ່າລາວໃນແບບ ແມ່ນ ໃນແບບບ້ານເຮົານີ້ແຫຼະ ແຕ່ວ່າມັນອັນນັ້ນກໍໄດ້ຢູ່ບໍ່? ລາວບ້ານເຮົານະ ແຕ່ເປັນລາວນອກ ລາວໃນນີ້ບໍ່ເອົາ. ລາວໃນບໍ່ເອົາ. ບໍ່ ເພາະເປັນຄົນໜຸ່ມໄທກັບໜຸ່ມລາວນອກ ຄົນທີ່ພ້ອມຈະມາດູແລນ້ອງຫັ້ນນະ ມັນຕ້ອງເປັນຄົນລະດັບນັ້ນ. ແບບວ່າຜູ້ບ່າວໃນບ້ານນີ້ບໍ່ມີບໍ່? ບໍ່ເຄີຍມີບໍ່? ບໍ່ເຄີຍມີ ມີແຕ່ໝູ່ຄູ່ນີ້. ອໍ ມີກໍບໍ່ເປັນຕາດອກຜູ້ບ່າວໃນບ້ານນະ ອ້າຍເວົ້າຕົງໆຊະເນາະ. ໂດຍ. ອັນນີ້ເຮົາກໍຮູ້ກັນຢູ່ ຜູ້ບ່າວໄວລຸ້ນບ້ານເຮົານະ ຊິເປັນຜີສັງໄດ໋ ເຂົາຍັງ ໂອ້ຍ ຍັງເອົາຕົວເອງບໍ່ລອດຊ້ຳ. ບໍ່ ລືມຖາມ ເພິ່ນອາຍຸຈັກປີແລ້ວຜູ້ສາວ? ນ້ອງນີ້? ແມ່ນ ເຈົ້າເຄີຍຖາມແລ້ວຫວາ? ໂອ້ ອາຍຸຫຼາຍປີເຕີບໃດ໋ ນ້ອງເພິ່ນກໍດີ. ຈັກປີແລ້ວ? 18. 18 ແລ້ວ ຍັງຮຽນຢູ່ບໍ່? ບໍ່ ນ້ອງຈົບແລ້ວ. ຮຽນຈົບແລ້ວ. ເຄີຍໄປທຳງານທຳການຢູ່ບໍ່? ກໍເຄີຍ. ທຳຢູ່ໃສ? ໄທ. ອໍ ໄທໄດ໋ນ້ອງ ອັນ ເປັນລູກເຄິ່ງໃດ໋ ນ້ອງອັນດິວຫັ້ນໃດ໋. ຈະເປັນລູກເຄິ່ງບໍ່? ໂດຍ. ພໍ່ເປັນ ພໍ່ເປັນໄທ ແມ່ເປັນລາວ. ແມ່ນ ແລະ ຜູ້ຫຼາຍຄົນກໍຊິບໍ່ເຂົ້າໃຈເດ້ ນ້ອງເພິ່ນເປັນລູກເຄິ່ງເດີພີ່ນ້ອງເອີຍ ເຄິ່ງໄທເຄິ່ງລາວ. ຢູ່ຈັງຫວັດຫຍັງ? ຂອນແກ່ນ. ອໍ ຢູ່ຂອນແກ່ນ ແຕ່ເຈົ້າມາໃຫຍ່ຢູ່ລາວເນາະ ຫຼືວ່າໃຫຍ່ຢູ່ໄທ? ໃຫຍ່ຢູ່ໄທ. ອໍ ແຕ່ກັບມາຮຽນຢູ່ພີ້? ບໍ່ ຮຽນຢູ່ໄທເລີຍ. ຮຽນຢູ່ໄທເລີຍ. ໂດຍ. ແຕ່ວ່ານ້ອງກໍໜ້າຕາແບບຄືລູກເຄິ່ງຫັ້ນເດ້ ຍັງອອກແບບໄທໆແດ່ຈັກໜ້ອຍໃດ໋ ຮູບຮ່າງໜ້າຕານະ. ຜູ້ສາວລູກເຄິ່ງ ເນາະ ລູກເຄິ່ງໄທລາວເນາະ. ລູກເຄິ່ງໄທລາວ ບໍ່ແມ່ນເຄິ່ງບົກເຄິ່ງນ້ຳໃດ໋ ເຄິ່ງໄທລາວ. ບໍ່ແມ່ນເຄິ່ງຜີເຄິ່ງຄົນ. ແມ່ນ ບໍ່ແມ່ນເຄິ່ງຜີເຄິ່ງຄົນ. ວ່ານ້ອງຫຼ້າ ຢູ່ລາວດົນຫຼາຍ ຢ້ານເປັນເຄິ່ງຜີເຄິ່ງຄົນເດ້ນ້ອງຫຼ້າ. ຫາກໄທນີ້ກະເຫິງໆ ຈັ່ງເມືອເທື່ອໜຶ່ງບໍ່ນ້ອງ ຫຼືວ່າແນວໃດ? ໂດຍ. ມີເງິນກໍເມືອ ມີເງິນກໍບໍ່ໄດ້ເມືອ. ໂດຍ. ນ້ອງນີ້ມີສອງສັນຊາດໃດ໋. ອໍ ບັດປະຊາຊົນໄທນຳ. ແມ່ນ ຢູ່ໄທກໍສະບາຍ ຢູ່ລາວກໍສະບາຍເດ້ນ້ອງນະ. ເຮົາກໍຢາກເປັນແນວນັ້ນຄືກັນ ມັນຫາກເປັນບໍ່ໄດ້ ແມ່ນ ດຽວນີ້ນະ. ເປັນບໍ່ໄດ້. ຈະໄປຊິມາເຮັດບັດປະຊາຊົນໄທເຮົາ ຍັງວ່າ ຈຶ່ງຊິໄດ້ໄປຢູ່ໄທສະບາຍເດ້ຫັ້ນນະ. ເອົາ ພີ່ນ້ອງເອີຍ ອັນນີ້ກໍດີ ບາດນີ້ ໂຕນ້ອງຊິຈຳກັດຢູ່ບໍ່ອາຍຸເພິ່ນນ້ອງຫຼ້າ? ໜຸ່ມໆທີ່ທັກມາ ບໍ່ ຢາກຊິ ໜຸ່ມໆທີ່ຈະສະໝັກມາດູແລນ້ອງນີ້ນະ ຊິຈຳກັດອາຍຸເພິ່ນຢູ່ບໍ່? ບໍ່ຈຳກັດ. ບໍ່ຈຳກັດ. ບໍ່ຈຳກັດອີກ. ເຖິງ 80 ເອົາບໍ່? ເປີດໂອກາດໃຫ້ຂະໜາດເລີຍ ບໍ່ຈຳກັດເນາະ. ຄັນເພິ່ນບໍ່ມີລູກມີເມຍກໍໂອເຄ ຄຸຍໄດ້ເນາະ. ໂດຍ. ເອົາມາເຮັດຫຍັງ 80 ເອົາມາເຮັດປຸຍບໍ່? ເອົາມາບໍ່ຈຳກັດ ເອົາເຮັດປຸຍບໍ່ ອັນນັ້ນແຫຼະ. ແລ້ວຖືວ່ານ້ອງເອົາມາລ້ຽງກໍມີ. ເອົາມາລ້ຽງ. ຢ່າໄປເວົ້າອັນ ທໍລະມານຜູ້ສູງໄວເພິ່ນຫຼາຍ 80 ໂອ້ຍ ປ່ອຍໃຫ້ປາຢູ່ຂອງປາເຫີໜູເອີຍ ບັດຊິວ່າອີກແລ້ວ. ຈັກໜ້ອຍແບບຢ້ານປາມາເຫັນຄລິບໜູຫັ້ນນະ ບັດຊິຈິດໃຈປາບັດຊິປຶງປັງຂຶ້ນມາອີກຫັ້ນນະ. ບັດຊິເຮັດໃຫ້ໜຸ່ມຂຶ້ນມາອີກບໍ່ໄຫວເດ້. ປາວ່າຈະຢູ່ຂອງປາໄປແລ້ວນະ ບັດຊິວ່າມາເຮັດໃຫ້ປາກະຊຸ້ມກະຊວຍຂຶ້ນມາອີກຫັ້ນນະ. ແມ່ນ ມາເຫັນຜູ້ສາວລາວເປີດໃຈເຮັດໄດ້ຊະ ວ່າ 80 ຍັງໄດ້ເດີ ບັດຊິວ່າ ເອົ້າ ກໍເລີຍເຮັດ ຖືວ່າ 80 ມາ ມັນຖືໄມ້ກະເທົ້າມາ ປອກໆ ນ້ອງກໍຊິເອົາເດ. ແບບນັ້ນກໍບໍ່ໄຫວ. ນ້ອງເພິ່ນຫາຄົນດູແລ ເພິ່ນ ນ້ອງໄປດູແລເຂົາອີກ. ແມ່ນ ບໍ່ແມ່ນຫາຄົນມາດູແລນ້ອງແລ້ວ ນ້ອງຫາຄົນມາດູແລ ຄັນແນວນັ້ນນະ. ປະມານ 50-60 ນີ້ແຫຼະເນາະ. ໂດຍ. ຄຸຍກັນໄປກ່ອນ. ເອົາ ພໍເປັນໄປໄດ້ຫັ້ນແຫຼະພີ່ນ້ອງເອີຍ. ອາຍຸຫຼາຍໄປກໍຮັບບໍ່ໄດ້ຄືກັນເນາະ. ຈັກເພິ່ນຊິເອົາມາເຮັດຫຍັງ. ເອົາປະມານແບບບໍ່ເກີນ 60 ຊະ ຫຼືວ່າ ແມ່ນ 60 65 ແມ່ນ ເນາະ 60 ນີ້ກໍ 65 60 ລົງໄປ 40 30 ປະມານນີ້ແຫຼະເນາະ. ສ່ຳພວກອ້າຍນີ້ກໍພໍໄດ້ຕິ? ແຮງດີ. ແຮງດີ ຫາຍາກເດ້ ຫາສ່ຳນີ້ເນາະ. ແມ່ນ. ຫາຍາກ ເພາະວ່າຫາຄົນໂສດຍາກນ້ອງຫຼ້າ ມີແຕ່ຄົນມີລູກມີເມຍສ່ວນມາກນະ ຫາຄົນໂສດຍາກຢູ່. ບາດນີ້ຫາຄົນມາດູແລນີ້ ຖ້າເກີດວ່າເພິ່ນດູແລເຮົາແລ້ວ ເພິ່ນຢາກຕົບຢາກແຕ່ງ ຢາກໄດ້ເຮົາເປັນລູກເປັນເມຍເລີຍເດ້ ຊັ້ນນ້ອງຫຼ້າ ຊິເຮັດແນວໃດໂຕນີ້? ຕ້ອງເບິ່ງກັນໄປກ່ອນບໍ່ ຫຼືວ່ານ້ອງຍັງບໍ່ພ້ອມບໍ່ ຫຼືວ່າພ້ອມ? ກໍຕ້ອງເບິ່ງກັນໄປກ່ອນ. ໃຊ້ເວລາດົນບໍ່? ກໍດົນຢູ່. ເບິ່ງໄປກ່ອນວ່າເຂົາຊິດູແລເຮົາໄດ້ສ່ຳໃດບໍ່? ໂດຍ. ວ່າເຂົາຊິຈິງໃຈກັບເຮົາສ່ຳໃດ? ກໍຕ້ອງໃຊ້ເວລາ ເວລາເປັນສິ່ງສຳຄັນນັ້ນແຫຼະ ເປັນສິ່ງພິສູດ ເຂົາຮຽກວ່າເວລາເປັນເຄື່ອງພິສູດກໍແມ່ນ ພິສູດໃຈຄົນ ພິສູດເບິ່ງຄວາມຮັກນັ້ນແຫຼະ ຊິເປັນຮັກແທ້ຫຼືຮັກທຽມຫັ້ນນະ ຮັກຈອມປອມ ຄວາມຮັກຈອມປອມກໍມີຄືກັນ. ຄົນເຮົາຄູ່ມື້ນີ້ມັນກະ ບໍ່ວ່າຜູ້ຍິງຜູ້ຊາຍແຫຼະພີ່ນ້ອງເອີຍເນາະ ກໍແລ້ວແຕ່ບຸນວາສະນາໃຜມັນ. ແມ່ນ. ເຮົາກໍ ແລ້ວແຕ່ເຮົາສ້າງມາ. ແມ່ນ ເຮົາກໍ ເຮົາບໍ່ຮູ້ ເຮົາບໍ່ຮູ້ຈິດໃຈໃຜດອກ. ແມ່ນ. ຕ້ອງຢູ່ນຳກັນ. ອະນາຄົດນະ ເຮົາບໍ່ຮູ້ດອກວ່າເຂົາຊິເປັນແນວໃດ. ແມ່ນ. ຕ້ອງຢູ່ນຳກັນໄປຈັ່ງຊິຮູ້ຈິດໃຈກັນ. ເຮົາກໍໄປແລ້ວແບບ ຢ້ານໄປກໍບໍ່ລອດແບບນີ້ນະ. ມັນເປັນເລື່ອງຂອງອະນາຄົດນ້ອງຫຼ້ານະ ແລ້ວແຕ່ຊິເປັນແນວໃດກໍຊ່າງມັນ. ເວົ້າບໍ່ໄດ້ຄືກັນເນາະ ມອງບໍ່ເຫັນ. ແມ່ນ ມີແຕ່ເຮົານີ້ທຳໃນປັດຈຸບັນນີ້ໃຫ້ດີທີ່ສຸດຫັ້ນນະ. ແມ່ນ. ຄືເຮັດວັນນີ້ໃຫ້ດີທີ່ສຸດ ເລື່ອງຂອງມື້ອື່ນກໍຊ່າງມັນ. ໂດຍ. ຫັ້ນນະ. ທຳວັນນີ້ໃຫ້ດີກວ່າ ໃຫ້ດີກວ່າເມື່ອວານ. ແມ່ນ ດີກວ່າມື້ຫຼັງໆ. ຫັ້ນແຫຼະຄືມື້ວານ ເຮັດມື້ນີ້ໃຫ້ດີກວ່າມື້ວານ. ແຕ່ຢ່າໄປສັນຍາໄດ້ວ່າຈະທຳວັນນີ້ໃຫ້ດີກວ່າພຸ່ງນີ້ ເປັນໄປບໍ່ໄດ້. ມັນເປັນເລື່ອງຂອງອະນາຄົດຫັ້ນນະ. ແມ່ນ. ຕື່ນມາເຊົ້າມາເຫັນໜ້າຍັງວ່າຍັງເລີຍ. ແມ່ນ ມີແຕ່ວ່າທຳວັນນີ້ໃຫ້ດີກວ່າເມື່ອວານນະ. ພີ່ນ້ອງເອີຍ ອັນນີ້ກໍຊິເປັນຜູ້ສາວໂສດເນາະ ສາວລູກເຄິ່ງ ໄທລາວ ເຄິ່ງໄທລາວ 18 ປີ ພີ່ນ້ອງເອີຍ ມາເປີດໃຈຫາຄົນດູແລ ຄົນດູແລເທກແຄເນາະ ເນາະ ຊິເປັນໜຸ່ມໄທ ຫຼືວ່າໜຸ່ມລາວນອກກໍໄດ້ ພີ່ນ້ອງເອີຍ. ເພິ່ນຢາກມາຫຼິ້ນມາຢາມມາທ່ຽວຫາໄດ້ບໍ່ນ້ອງຫຼ້າ? ໂດຍ. ໄດ້ເນາະ. ນ້ອງວ່າງຕະຫຼອດບໍ່? ໂດຍ ນ້ອງກໍຫຼິ້ນແຖວບ້ານ ກໍບໍ່ໄດ້ໄປໃສ ວ່າງຕະຫຼອດ. ເພາະວ່າບໍ່ໄດ້ມີວຽກເຮັດຫຼັກໆເນາະ. ໂດຍ. ຢູ່ແບບທຳມະດາ ທຳມະດາໃນບ້ານຫັ້ນນະ ພີ່ນ້ອງເອີຍ ບໍ່ໄດ້ເຮັດການເຮັດງານຜິສັງຫັ້ນນະ. ບໍ່ໄດ້ມີວຽກເຮັດທີ່ວ່າຈຳເປັນ ແລ້ວກໍບໍ່ທັນໄດ້ເຮັດໄຮ່ເຮັດນາແນວນີ້ນະ. ໂດຍ. ບໍ່ຮູ້ວ່ານ້ອງຫຼ້າເພິ່ນດຳນາເປັນຫຼືບໍ່ ອັນນີ້ກໍດີ. ເຄີຍເຮັດບໍ່? ໂດຍ. ຄິດວ່າຕອນແລກວ່າຊິຢູ່ເຮັດນາແລ້ວກ່ອນ ຈັ່ງຊິລົງໄຖ. ທາງນ້ອງນີ້ມີພີ່ນ້ອງຈັກຄົນ? ທາງນ້ອງບໍ? ແມ່ນ. ກໍຫຼາຍຄົນຢູ່ ຫາກເຂົາແຍກຍ້າຍກັນໄປໝົດແລ້ວ. ພໍ່ແມ່ດຽວກັນບໍ່ ຫຼືວ່າຄົນລະພໍ່ຄົນລະແມ່? ບໍ່ ນ້ອງນີ້ເປັນລູກສາວດຽວ. ອໍ ເປັນລູກສາວດຽວ ຫຼ້າກໍຢູ່ນີ້ ກົກກໍຢູ່ນີ້. ໂດຍ. ອໍ ເປັນລູກສາວດຽວຂອງອີ່ພໍ່ອີ່ແມ່ ແຕ່ວ່າພໍ່ແມ່ເພິ່ນແຍກກັນແລ້ວໃດ ແມ່ນບໍ່ນ້ອງຫຼ້າ? ໂດຍ. ພໍ່ແມ່ເພິ່ນແຍກກັນຕັ້ງແຕ່ນ້ອງນ້ອຍ. ພໍ່ແມ່ແຍກກັນພີ່ນ້ອງເອີຍ ແຕ່ວ່າພໍ່ຄົນໄທກໍຍັງບໍ່ທັນໄດ້ຖິ້ມໄດ້ປະລູກນະ. ກໍຍັງຕິດຕໍ່ຄຸຍກັນຢູ່ບໍ່ກັບເຈົ້າຄູ່ມື້ນີ້? ແລ້ວກໍຍັງຕິດຕໍ່ດູແລ ແລ້ວກໍໄຖ່ຖາມ ໄຖ່ຖາມ ການເປັນຢູ່ຂອງລູກຫັ້ນແຫຼະ. ແຕ່ບໍ່ຮູ້ວ່າເພິ່ນມີຄອບຄົວໃໝ່ຫຼືຍັງ ພໍ່ຂອງນ້ອງນະ? ມີແລ້ວ. ມີແລ້ວເນາະ. ໂດຍ. ແມ່ກໍມີແລ້ວເນາະ. ໂດຍ. ສູ້ໆ ສູ້ໆ ຊະ ເປັນກຳລັງໃຈໃຫ້ເນາະ ຕໍ່ສ້າງຊີວິດໃໝ່. ແມ່ນ ຂໍໃຫ້ເຈີຄົນທີ່ຈິງຈັງ ແລະ ຈິງໃຈ ແລະ ຄົນທີ່ຈະມາດູແລນ້ອງກໍດີ ໃຫ້ເຂົາຮັກເຂົາແພງນ້ອງ ແລະ ຊື່ສັດກັບນ້ອງເພິ່ນ ພີ່ນ້ອງເອີຍ. ເພາະວ່າສຳລັບເປັນຜູ້ຍິງໂຕນ້ອຍໆຄົນໜຶ່ງ ໂຕຄົນດຽວຫັ້ນນະ. ແມ່ນ. ຊີວິດໜ້າສົງສານພີ່ນ້ອງເອີຍເນາະ. ພີ່ນ້ອງກໍບໍ່ມີເນາະ. ແມ່ນ ບໍ່ມີໃຜເລີຍ ມີແຕ່ຕົວຄົນດຽວລອດຈ້ອນ. ກໍຢາກໃຫ້ນ້ອງເພິ່ນໄດ້ເຈີແຕ່ຄົນທີ່ຈິງຈັງຈິງໃຈຫັ້ນແຫຼະ. ແມ່ນ ຄົນທີ່ວ່າຮັກແທ້. ແມ່ນ ບໍ່ຫຼອກບໍ່ລວງ. ແມ່ນ. ພ້ອມ ຖ້າວ່າເຂົາພ້ອມຈະເອົານ້ອງໄປຢູ່ນຳນີ້ ນ້ອງຊິໄປຢູ່ບໍ່? ມີເດ້ນ້ອງຫຼ້າ ລະດັບປ້ານະ ຢາກໄດ້ແບບໄປຢູ່ນຳແນວນີ້. ພ້ອມບໍ່? ເພິ່ນຊິແບບວ່າ ຫຼືວ່າຄຸຍກັນໄປກ່ອນ ຫຼືວ່າ ຄຸຍກັນໄປກ່ອນ. ເພິ່ນຊິລ້ຽງດູດູແລໃຫ້ສະບາຍເລີຍໄດ໋ນ້ອງຫຼ້າ. ບໍ່ສົນໃຈບໍ່ໂຕນີ້? ຫຼືວ່າລອງຄຸຍກັນກ່ອນເນາະ? ໂດຍ. ແມ່ນນະ ກໍລອງຄຸຍກັນກ່ອນ ເຮົາຊິໄປຕົກລົງວ່າ ໂອ້ ໄປ ໄປກໍບໍ່ໄດ້ ເຮົາກໍຕ້ອງເບິ່ງໃຈກັນກ່ອນ. ແມ່ນ ຕ້ອງຮູ້ໜ້າແລະຮູ້ໃຈນຳ. ແມ່ນ ບາງທີກໍໃຫ້ເພິ່ນມາທ່ຽວຫາເຮົາກ່ອນ ມາພູດມາຄຸຍກັນກ່ອນ. ແມ່ນ ເພາະເຮົາຍັງບໍ່ຮູ້ຈັກນິໄສໃຈຄໍເພິ່ນນີ້ນາ. ໂດຍ ໃຜກໍຕາມແຕ່ຫັ້ນນະ ຕ້ອງໃຫ້ເຂົາ ຜູ້ປັບນັ້ນ ຫ້ວຍ ຈັກຜູ້ໃດເປັນຜູ້ໃດ. ແມ່ນ ຕ້ອງໃຫ້ເຂົາມາທ່ຽວຫາເຮົາ ຮອດເຮືອນຮອດຊານ ມາຮູ້ຈັກກັບຍາດພີ່ນ້ອງເຮົາກ່ອນນັ້ນນີ້ນາ. ໂດຍ. ແມ່ນຊິວ່າມາຫາພີ່ໄດ້ໄໝ ໄປ ອັນນີ້ຄືບໍ່ເຫັນດີນຳ. ໂດຍ. ໂຕມັນດີເຮົາຈັ່ງວ່າດີເດ້ພີ່ນ້ອງເອີຍ ໂຕບໍ່ເຫັນດີເຮົາກະຕັກເຕືອນກັນຫັ້ນນະ. ແມ່ນໆ. ທັງສາວລາວທັງບ່າວໄທຫັ້ນແຫຼະ. ໂຕໃດຖືກເຮົາກໍວ່າຖືກເນາະ. ໂຕໃດມັນບໍ່ຖືກເຮົາກໍວ່າມັນບໍ່ຖືກ. ແມ່ນ. ເພາະວ່ານ້ອງເພິ່ນກໍໂຕນ້ອຍໆເດ້. ເຊື່ອຄົນງ່າຍຢູ່ບໍ່ນ້ອງລະ? ນ້ອງເປັນຄົນແບບທີ່ແບບເຊື່ອຄົນບໍ່ງ່າຍປານໃດ. ເຊື່ອຄົນຍາກເນາະ. ໂດຍ. ເພາະວ່າຄົນມີຄວາມຮູ້ເດ້ ມັນກະຊິ ໜຶ່ງມາເຮົາມີຄວາມຮູ້ ສອງເຮົາມີບົດຮຽນແຫຼະ ມັນກະຊິເຊື່ອຄົນຍາກແດ່ຈັກໜ້ອຍຫັ້ນນະ ຊິມາຫຼອກມາຕົວະນີ້ມັນກະ ແຕ່ເປັນຄົນຮັກຄົນງ່າຍແມ່ນບໍ່? ແມ່ນ ຖ້າຮັກໃຜກະຈົມປາກ. ອໍ ຈົມປາກເລີຍເນາະ. ໂດຍ. ຮັກໃຜກະຈົມປາກເລີຍວ່າຊັ້ນ. ເຈົ້າຊູ້ບໍ່ເປັນ. ໃຜເດ້ເນາະ ຊິໂຊກດີເນາະ. ແມ່ນ. ວາສະໜາໃຜເດ້ຈັ່ງຊິໄດ້ໃຈນ້ອງເພິ່ນໄປຄອງ. ຄັນນ້ອງເພິ່ນໄດ້ມັກລະຄືຮັກຜູ້ດຽວເລີຍ ຈົມປາກເລີຍ ໄປໃສບໍ່ໄດ້ ຕາຍຄາເອິກເລີຍພີ່ນ້ອງເອີຍ. ຍອມຕາຍແທນໄດ້ ອີ່ຫຍັງປະມານນີ້ນະ. ຂໍ ຕາຍແທນໄດ້ບໍ່ລະກະ? ຂໍເຈັບແທນ ອີ່ຫຍັງປະມານນີ້ນະ. ບໍ່ ຕາຍແທນໄດ້ ມັນເປັນໄປບໍ່ໄດ້. ຂໍເຈັບແທນ ຂໍເຈັບແທນ. ອໍ. ເປັນກຳລັງໃຈໃຫ້ເດີນ້ອງຫຼ້າເດີເນາະ. ໂດຍ. ກໍບໍ່ມີຫຍັງຫຼາຍເດີ ບ່າວຈ້ອຍຊິໄດ້ຈົບຄລິບໄດ້ບາດນີ້. ແມ່ນ. ຂ້ອຍກໍບໍ່ມີແນວຊິຖາມນ້ອງແລ້ວເດ້. ເຈົ້າຊິຖາມຫຍັງບໍ່? ບໍ່ມີ. ບໍ່ມີຫຍັງເພີ່ມເຕີມບໍ່? ແມ່ນໆ. ບໍ່ມີກະເປັນກຳລັງໃຈໃຫ້ນ້ອງສູ້ໆຕໍ່ໄປເດີນ້ອງຫຼ້າເດີເນາະ. ໂດຍ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ນ້ອງຫຼ້າເພິ່ນ ຢູ່ດີມີແຮງ ຮັກແພງແບ່ງປັນກັນພີ່ນ້ອງເອີຍ. ໃຜມັກກໍທັກມາ. ແມ່ນ ຜູ້ໃດມັກກໍທັກມາ. ນ້ອງເພິ່ນກໍພ້ອມແຈກເບີແຈກລາຍຢູ່ເນາະ. ແມ່ນໆ ຜູ້ໃດຄິດວ່າເຈົ້າຂອງ ໂອ້ ເຮົານີ້ແຫຼະພ້ອມທີ່ຈະດູແລນ້ອງເພິ່ນ ທັກມາພີ່ນ້ອງເອີຍ. ທັກມາພູດມາຄຸຍ. ໂດຍ. ມາຈີບກັນກ່ອນ. ແມ່ນໆໆ. ມັນຢູ່ທີ່ຄົນສອງຄົນເທົ່ານັ້ນເອງພີ່ນ້ອງເອີຍ. ໂອເຄພີ່ນ້ອງເນາະ. ອ້າວ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍໆໆ ສະບາຍດີ.